ໂອ້ຍ ເອົາ ບໍ່ໄປຕີນກາບໍ່ເຮີ້ຍ? ບໍ່ໄປຕີນກາຊິບໍ່? ຕີນກາແບບໃດ? ເອົາໄມ້ມາອັນສອງອັນ ແລ້ວກໍມັດ ອັນເຮັດໄຂວ້ກັນຫັ້ນເດ້. ເອົາ ໂກ ໂກ ດຽວລະ ດຽວ ມັນຊິຫັກແລ້ວນັ້ນ. ໄມ້ອັນນີ້ມັນຊິແທງລຳກ້ວຍເຈົ້າ. ມັນຊິຫັກລົງເນາະ. ເອົ້າ ເກີຍ ເກີຍ ເອົ້າ ມັນບໍ່ໄດ້ເດ້. ຮະ? ໃສ່ຕຶງລົງຕົວນັ້ນ. ເອົ້າ ມັນກໍຍົກຂຶ້ນ. ບໍ່ຍົກ ໂຕລັນໂຕນີ້ລົງ ໄມ້ນຳໂຕນະ. ໄດ້ຢູ່ບໍ່? ຈັກ ດຽວ ມັນແຂງແຮງຢູ່ບໍ່? ຜູ້ທີ່ເຮັດນ້ຳປະປານີ້ ເຫັນວ່າລາຄາເທົ່າໃດເທົ່າໃດ ເຫັນ ແລ້ວໃຫ້ອ້າຍເວົ້າເອງແບບນັ້ນ ແລ້ວແບບວ່າເລື່ອງລາຄາຫຍັງ ອ້າຍກໍສະບາຍແລ້ວ ເວົ້ານຳລາຄານັ້ນເທົ່າໃດເທົ່າໃດ ກໍເວົ້ານຳພໍ່ເລີຍ ເຫັນ ເວົ້ານຳພໍ່ແລ້ວກໍສະບາຍແບບນັ້ນ. ໃຫ້ນ້ອງກໍຄືເກົ່ານະ ນ້ອງຍັງບໍ່ໄດ້ເວົ້າອີຫຍັງກັບຜູ້ນ້ຳປະປາເດ້ ນ້ອງບໍ່ຮູ້ເດ້ ເຫັນບໍ່? ວ່າລາຄາມັນສ່ຳໃດສ່ຳໃດ. ມື້ວານນີ້ລາວເວົ້າ 5 ລ້ານ ແຕ່ແບບວ່າຄ່າທໍ່ນ້ຳອີຫຍັງບໍ່ໄລ່ບໍ່ ຊິຖາມແບບນັ້ນເຫັນ ຫຼືວ່າທັງທໍ່ນ້ຳ ຫຼືວ່າອີຫຍັງນຳ ມັນຂຶ້ນກັບ 5 ລ້ານນັ້ນ ທໍ່ນ້ຳນັ້ນເນາະ. ໂຕ ໃຫຍ່ຄັກແທ້ພີ່ນ້ອງເອີຍເນາະ. ມັນບໍ່ຫັກບໍ່ອັນນີ້ ຫຼືວ່າແນວໃດອັນນີ້? ເບິ່ງຕົ້ນໂກ່ງໂພງນຸ່ງຢູ່. ໂອ້ ຈັກບີນີ້ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເອົາ ໂອ້ຍ ພີ່ນ້ອງເອີຍ ຊິແມ່ນກ້ວຍຫອມທອງບໍ່ ຫຼືວ່າແນວໃດອັນນີ້ເນາະ? ຫຼືວ່າກ້ວຍຊຸກຂຽວນີ້ບໍ່? ງາມອີ່ຫຼີພີ່ນ້ອງ ໝາກເພິ່ນນະ. ເບິ່ງເຄືອນັ້ນກໍປາດໂທ້ ບີໜຶ່ງດູເລື່ອງພີ່ນ້ອງເອີຍເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນອີກຮອບໜຶ່ງເດີພີ່ນ້ອງເດີເນາະ ໃນຊ່ວງແດດອ່ອນເນາະ ຄ່ອຍຄ່ຳລົງແລງພີ່ນ້ອງເອີຍ. ພໍດີທາງບໍ່ຕູນກໍຊິເຂົ້າມາຢ້ຽມຢາມທາງນ້ອງດອກແຄອີກຮອບໜຶ່ງເນາະ ເນື່ອງຈາກວ່າບໍ່ຕູນວ່າຊິຖາມນ້ອງເພິ່ນເນາະ ເລື່ອງທີ່ນ້ອງເພິ່ນໄປເຮັດໃບສຳມະໂນຄົວມື້ເຊົ້ານີ້ ບໍ່ຮູ້ວ່າຈະສຳເລັດບໍ່ ຫຼືວ່າຈັ່ງໃດເນາະ ມັນຂາດຕົກບົກຜ່ອງແບບໃດ ດຽວທາງບໍ່ຕູນຊິລອງຖາມເບິ່ງພີ່ນ້ອງເອີຍ. ແລ້ວກະພູດຄຸຍເນາະ ເລື່ອງນ້ຳປະປາ ຫຼືວ່າຕໍ່ນ້ຳຕໍ່ໃນແຫຼະ ບໍ່ຮູ້ວ່າທາງບໍ່ຊຽງໄດ້ດຳເນີນການໃຫ້ມື້ໃດເນາະ. ຊິຕໍ່ນ້ຳມາແຕ່ພຸ້ນບໍ່ ຫຼືວ່າຊິຕໍ່ນ້ຳປະປາພີ່ນ້ອງເນາະ. ເພິ່ນຕົກລົງກັນຈັ່ງໃດ ດຽວທາງບໍ່ຕູນຖາມທາງນ້ອງເພິ່ນອີກຮອບໜຶ່ງເນາະ. ແຕ່ກ່ອນອື່ນ ດຽວບໍ່ຕູນຢາກຫາໄມ້ມາຄ້ຳກ້ວຍນີ້ ຢ້ານມັນນັ້ນພີ່ນ້ອງເອີຍ ຢ້ານບໍ່ທັນໄດ້ແກ່ຄັກ ໂດດຕົ້ນຫັກນີ້ພໍແຮງແລ້ວນີ້ເນາະ. ໂຕນັ້ນຍັງວ່າມັນຍັງເອັນບໍ່ແຮງ ແຕ່ໂຕນີ້ນະເອັນແຮງພີ່ນ້ອງເນາະ. ເອົາເນາະ ອັນນີ້ກໍຊິເປັນຝາລ້ານຫຼັງ ບາງບໍ່ຕູນ ທີແລກວ່າຈະຍ່າງພານ້ອງເພິ່ນ ໃຫ້ນ້ອງເພິ່ນພາເບິ່ງຮອບເພິ່ນກ່ອນພຸ້ນແຫຼະພີ່ນ້ອງເນາະ. ທີ່ນ້ອງເພິ່ນວ່າຢາກສ້ອມແຊມເຮືອນກິດຕະໄພ ຫຼືວ່າໝ່ອງໄວ້ເຂົ້ານີ້ ເປັນໄປໄດ້ຢາກຊື້ຝາມາແອ້ມ ນ້ອງເພິ່ນວ່າແນວນີ້ພີ່ນ້ອງ. ແລ້ວກໍກັບດ້ານນີ້ເນາະ ມີແຕ່ເພິ່ນເອົາສັງກະສີເກົ່າດອກທີ່ມາແອ້ມນີ້ເນາະ ເອົາສັງກະສີເກົ່າ ເວລາຟ້າລົງຝົນຕົກເລີຍ ມັນຝົນສາດມັນປຽກ ເຂົາເລີຍຢ້ານເຂົ້າປຽກວ່າຊັ້ນເນາະ. ກະບໍ່ຮູ້ວ່ານ້ອງເພິ່ນຈະວ່າຈັ່ງໃດ ມີແຕ່ວ່າຖ້າລໍໃຫ້ເຮັດໃບສຳມະໂນຄົວແລ້ວພຸ້ນບໍ່ ຫຼືວ່າຈັ່ງໃດເນາະ. ດຽວເບິ່ງນຳກັນ ຫຼາຍຜູ້ຫຼາຍຄົນກັບພີ່ນ້ອງ ເພິ່ນເຊຍ ຢາກໃຫ້ນ້ອງເພິ່ນນີ້ ຢາກໃຫ້ໄດ້ຫ້ອງນ້ຳໃຊ້ເດີ ບໍ່ຕູນເດີ ວ່າຊັ້ນ ມັນຈັ່ງຊິສະດວກສຳບາຍໃນການ ໄປເຂົ້າຫ້ອງນ້ຳຫ້ອງໃນຍາມກາງຄ່ຳກາງຄືນຈັ່ງຊີ້ນະພີ່ນ້ອງເນາະ. ກໍເລີຍຢາກໃຫ້ນ້ອງເພິ່ນມີຫ້ອງນ້ຳຄືໝູ່ຄູ່ວ່າຊັ້ນ ຄືນ້ອງກອງມີໄຄແນ່ ມັນຈັ່ງບໍ່ໄດ້ຂ້າມທາງ. ຖ້າເປັນໄປໄດ້ລະຢາກໃຫ້ເພິ່ນຊົດຊ່ອຍຫ້ອງນ້ຳແດ່ເດີວ່າຊັ້ນ ຜູ້ໃຫຍ່ທາງຊ່ອງທາງບ່າວຕູນວ່າຊັ້ນ. ກະນີ້ແຫຼະພີ່ນ້ອງເອີຍ ກໍຟັງເບິ່ງເນາະ. ບຸນອີ່ຫຼ້າເພິ່ນຮອດຈອດເຖິງ ກໍແມ່ນໄດ້ຮັບການຊ່ວຍເຫຼືອເນາະ ຈາກຜູ້ໃຫຍ່ ຄືທາງບ່າວຕູນວ່າຫັ້ນແຫຼະເນາະ. ແຂ່ງເຮືອແຂ່ງພາຍແຂ່ງໄດ້ ແຂ່ງບຸນວາສະໜາແຂ່ງກັນບໍ່ໄດ້. ເພາະສະນັ້ນແລ້ວ ແລ້ວກໍມີແຕ່ບຸນເທົ່ານັ້ນພີ່ນ້ອງເອີຍ ທີ່ຈະຊົດຊ່ອຍໄດ້ເນາະ. ເອົາ ລໍລຸ້ນລໍເບິ່ງນຳກັນ ແຕ່ວ່າເຈົ້າຂອງເພິ່ນນີ້ໄປຢູ່ໃສເດບາດນີ້ພີ່ນ້ອງ? ດອກແຄເອີຍ ອັນກົກກ້ວຍໂຕຊິຫັກເລີຍນາງ. ອີຫຍັງກໍອ້າຍ? ກົກກ້ວຍໂຕຊິຫັກແລ້ວອະ. ກົກກ້ວຍ ກົກກ້ວຍໂຕໃດ? ເອົາ ມັນໜັກໝາກມັນ. ໂຕນີ້ບໍ່? ຍັງບໍ່ທັນແກະ. ປາໂທ້ ສະບາຍດີ ສະບາຍດີລະ ສະບາຍດີ. ປາໂຕ ໝັ້ນໃຈບໍ່ວ່າມັນຊິນັ້ນນີ້? ໂຕຄືບໍ່ຫາແນວມາຄ້ຳໄວ້? ເອົາໜີບໄມ້ນີ້ລະ. ເອົາໄມ້ມາໄປຕີນກາໃນຄວ້າຄ້ຳໄວ້ໄດ້. ແມ່ນຫຍັງ ຢ້ານລົມພັດນີ້ຫັກນີ້ ມັນຊິບໍ່ທັນໄດ້ແກ່ຊ້ຳໄອ້ຫວາ. ນີ້ ນັ້ນແຫຼະ. ໄດ້ບໍ່? ໂອ້ຍ ເອົາ ບໍ່ໄປຕີນກາບໍ່ເຮີ້ຍ? ບໍ່ໄປຕີນກາຊິບໍ່? ຕີນກາແບບໃດ? ເອົາໄມ້ມາອັນສອງອັນ ແລ້ວກໍມັດ ອັນເຮັດໄຂວ້ກັນຫັ້ນເດ້. ເອົາ ດຽວລະ ດຽວ ມັນຊິຫັກແລ້ວນັ້ນ. ໄມ້ອັນນີ້ມັນຊິແທງລຳກ້ວຍເຈົ້າ. ມັນຊິຫັກລົງເນາະ. ເຈົ້າບໍ່ມີບໍ່ໄມ້ໄຜ່? ອັນນີ້ໄມ້ນີ້ລະ ຍາວໆກວ່ານີ້ໜ້ອຍໜຶ່ງຫັ້ນນະ. ໄມ້ ມີແຕ່ໂຕນັ້ນ. ຖືວ່າໄມ້ພື້ນເຈົ້າກໍໄດ້ມາຄ້ຳ ໂຕໜຶ່ງນີ້ປັກນີ້ ໂຕໜຶ່ງໄປສຽບພຸ້ນແລ້ວຂຶ້ນນີ້. ຈັບມັດບໍ່? ເອີ ເກີຍ ນັ້ນແຫຼະ. ຢ້ານມັນສັ່ນໝົດແລ້ວ. ນີ້ເດ້ ນີ້ນະ ໂຕນີ້ກະໄມ້ຫຍັງຊັ້ນນີ້? ໄມ້ ນີ້ ໄລ່ແຫຼະໜຶ່ງນີ້ນະ. ນຳມືເຈົ້ານະ. ໂຕນີ້ບໍ່ ເຈົ້າວ່າສັງກະສີ ທີ່ເຈົ້າວ່າ ຄຳວ່າແລ້ວທົ່ວບໍ່ດີແລ້ວຈັ່ງຊິປ່ຽນນະ ທີ່ວ່າເຈົ້າເຮັດໃບສຳມະໂນຄົວແລ້ວຈັ່ງຊິປ່ຽນນະ. ໂດຍ. ນີ້ ຕັດເນາະ. ບໍ່ຕັດແລ້ວ. ອ້າວ ນີ້ໄດ້ລະ. ຈັ່ງຊີ້ ສອດເຂົ້າມາເສຍໄດ້ອັນໜຶ່ງ ແລ້ວຄັນເຮົາມີອັນໜຶ່ງ ເຮົາກໍມາສອດຂຶ້ນໂຕນີ້ ຂຶ້ນໄປນີ້ ໃຫ້ມັນຄ້ຳກັນນະ. ມັນບໍ່ໄດ້ແລ້ວ. ຮະ? ມັນໝົດແລ້ວ. ມັນເບິດແລ້ວ. ມັນ ໂຕໃດກໍໄດ້ທີ່ມັນເຖິງຫັ້ນນະ. ໄມ້ພື້ນເຈົ້າກໍໄດ້ນະ ໄມ້ຫຍັງຊັ້ນນະ. ປຸ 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 ເບິ່ງ ນ້ອງໄປເອົາແປັບໜຶ່ງ ເບິ່ງເນາະ. ໜ່ວຍ ໃຫ້ນ້ອງເພິ່ນເອົາໄມ້ມາກ່ອນ ພີ່ນ້ອງເນາະ. ເກີຍ ນີ້ຜູ້ດີງາມນີ້. ນີ້ ເອົາ ບ່ອນນີ້ບໍ່? ບ່ອນໃດກໍໄດ້ນີ້ ເຈົ້າມັດໂລດ ມັດຕິດກັນນີ້ ນີ້ ມັດຕິດ ແບບນີ້ ເກີ ແມ່ນໆໆ ຄ້ຳໄວ້ນະ ເຮົາເຮັດຄ້ຳໄວ້ ມັດໂຕນີ້. ນີ້ເນາະ. ເຮົາໃສ່ມັນຄ້ຳເດ້ ຢ້ານໝາກກ້ວຍຍັງບໍ່ທັນຕຶງແຫຼະ ໄດ້ບໍ່? ໂດຍ ແຕ່ວ່າຍັງອາທິດໜຶ່ງຕຶງບໍ່? ແມ່ນ ບໍ່ ບໍ່ດຶງມັນລົງໄດ໋ ບໍ່ດຶງມັນລົງ ບໍ່ດຶງບໍ່? ບໍ່ ມີແຕ່ວ່າ ນີ້ ຍົກ ມັນບໍ່ລົ້ມບໍ່ອ້າຍ? ບໍ່ລົ້ມ ມີແຕ່ຊຸດ ອັນນີ້ ເອົາເບິ່ງ ອ້າຍຊິອັນຍົກໃຫ້ໜ້ອຍໜຶ່ງ. ໂດຍ. ແລ້ວເຈົ້າລັດຕົວນີ້ມັນເຂົ້າເດີ ຊິເດີ. ໂດຍ. ເຈົ້າຈັດແຈງເດີ ດຽວແປັບໜຶ່ງ. ເອົາ ເອົາ ເອົ້າ ເກີຍ ເກີຍ. ເອົ້າ ມັນບໍ່ໄດ້ເດ້. ຮະ ໃຊ້ຕຶງລົງຕົວນັ້ນ. ເອົ້າ ມັນກໍຍົກຂຶ້ນ. ບໍ່ຍົກ ຕົວລັນຕົວນີ້ລົງ ໄມ້ນຳຕົວນະ. ໄດ້ຢູ່ບໍ່? ຈັກ ດຽວ ມັນແຂງແຮງຢູ່ບໍ່? ຕົວມັດບໍ່ແໜ້ນວະເນາະ ຕົວກໍມັດຈັບເຈືອເລີຍ. ບໍ່ ເບິ່ງແບບນີ້ເນາະ. ແນວນັ້ນແຫຼະ. ເອົາ ໄດ້ບໍ່? ນັ້ນແຫຼະ ນີ້ມັນກໍຢູ່ ບໍ່ແມ່ນຫຍັງ ຊິລາຍມັນຫຼາຍ. ໂດຍ. ຕົວນີ້ມັນເປັນກ້ວຍອັນນັ້ນບໍ່? ກ້ວຍຫອມທອງບໍ່? ໂດຍ. ກ້ວຍງາວບໍ່? ກ້ວຍງາວ ໝາກໃຫຍ່ງາມອັນນີ້ເນາະ. ໂດຍ. ສົມມຸດວ່າເຄືອໃຫຍ່ຊ່ຳນີ້ ເຈົ້າຂາຍເຄືອເທົ່າໃດນີ້? ສົມມຸດວ່າມັນສຸກນີ້ນະ ຕົວນີ້ນະ 70. ເຄືອໜຶ່ງ 70. ໂດຍ. 70 ພັນຕໍ່ເຄືອໜຶ່ງ. ໂດຍ. ໂອ້ ມັນໝາກໃຫຍ່ເນາະ ແຕ່ຕົວນັ້ນນັ້ນນານຢູ່ດອກ ເພາະວ່າມັນຍັງຕັ້ງຢູ່. ໂດຍ. ນະ ແຕ່ກ້ວຍນີ້ເພິ່ນເອີ້ນກ້ວຍຫຍັງນີ້? ກ້ວຍຫອມ. ຮະ? ກ້ວຍຫອມ. ກ້ວຍຫອມ. ໂດຍ. ແຕ່ຕົວນີ້ໄດ້ແຊບນະພີ່ນ້ອງເນາະ. ແຊບຕົວນີ້. ນີ້ ມັນກິນຫວານດີເດ້ ກ້ວຍຕົວນີ້ນະ. ໃສ່ຮ່ອງ ໃຜເຮັດເຕົານະເຮີ້ຍ? ຮະ? ຄົນເບື້ອງນັ້ນເຂົາເຮັດຖ່ານ. ເພິ່ນເຜົາຖ່ານບໍ່? ໂດຍ. ໂອ້ ຄັກກະດີນີ້ ເພິ່ນຂາຍຢູ່ບໍ່ເນາະ? ຈັກ ນ້ອງກໍບໍ່ຮູ້ຄືກັນ. ຫາກແຕ່ວ່າຍັງໄໝ້ບໍ່ທັນເບິດດອກ ເບິ່ງນີ້. ຢ້ານລາວຂາຍບໍ່? ໂອ້ ເຮັດເຕົາມັນກໍພໍເຮັດແລ້ວ ເບິ່ງໄມ້ເບິ່ງນີ້ ເລື່ອຍລົງໄປໃສ່ເຕົາຫາເຮັດຖ່ານເນາະ. ໂດຍ. ໂອ້ ຄັກນັ້ນນະ. ເອົາ ພີ່ນ້ອງເອີຍ ກໍພໍດີແຫຼະເນາະ ໄປຮົ່ມພຸ້ນແຫຼະ ດຽວຊິຖາມເບິ່ງກ່ອນ ອັນວ່າຈັ່ງໃດເລື່ອງນ້ຳເລື່ອງໃນເຈົ້າ? ໂອ້ ໝາມັນຍັງໄດ້ຊຸ່ມຫຍັງອັນນີ້? ໝາ. ເອົ້າ ໝາມັນໄດ້ລູກບໍ່? ໂດຍ. ໄດ້ແລ້ວ ຫ້າໂຕ ຫ້າໂຕ. ອັນທີ່ວ່າອັນແມ່ທີ່ອ້າຍທ້ວງມື້ນັ້ນຫັ້ນບໍ່? ໂດຍ. ໄປ ພີ່ນ້ອງ ກໍມີໄດ້ຫ້າໂຕພຸ້ນນະ. ຫົກໂຕ ແຕ່ວ່າໂຕໜຶ່ງມັນຕາຍແລ້ວເດ້. ບໍ່? ໂດຍ. ເຮີ້ຍ ເພິ່ນຮ້ອນເດ້ມຶງນີ້ ສີຄືແມ່ຊ້ຳເນາະ. ໂຕແມ່ຈັກໂຕນີ້ລະ? ຈັກ ນ້ອງກໍບໍ່ໄດ້ເບິ່ງເດ້ອ້າຍ. ອ້າວ ແມ່ນຊັ້ນບໍ່? ໂດຍ. ຈັບເບິ່ງດູຫາກແຕ່ວ່າງາມເລີຍເນາະ. ໂດຍ. ມັນນອນ. ນັ້ນເດ້ ນີ້. ໂອ້ ໂຕແມ່ນີ້ ຄືຊິງາມເນາະ. ສີຄືແມ່ມັນນີ້ ເອົາລຸຍຢູ່ ອັນໂຕໜຶ່ງ. ເດີ ອອກລີ້ນອີກ. ຫຼັບຄັກແທ້. ໂຕຜູ້ບໍ່ໂຕນັ້ນ? ໂຕຜູ້. ເອົ້າ ມັນໄດ້ມື້ວານນີ້ບໍ່? ສອງສາມມື້ນີ້ແລ້ວ. ສາມມື້ນີ້ແຫຼະ. ໂດຍ. ມີແຕ່ລະວັງຫັ້ນແຫຼະບາດນີ້ ຢ່າມັນອອກທາງ ວ່າຢູ່ຊຸ່ມຫຍັງຈະຫຼອກວ່າ ໃຜຈະເຮັດ ແມ່ເຈົ້າບໍ່ເຮັດ? ໂຕໃດ? ໂຕນີ້ບໍ່ ນ້ອງຈັບມື້ກີ້ນີ້ບໍ່? ບໍ່ ແມ່ນ ແມ່ນ ແມ່ນເນາະ. ໂຕນີ້ງາມ. ສີດຳບໍ່? ໂດຍ ໂຕນີ້. ບັກເຖິກເດ້ນະ. ແຕ່ມັນຄືແມ່ມັນເນາະ. ບໍ່ຄືໝາຊອກຕົງນີ້ ໂຕຜູ້ ສີອັນອອກອັນນັ້ນບໍ່? ສີອອກແດງນະ ແຕ່ອັນນີ້ສີອອກ ບໍ່ ແບບວ່າມັນໃຫຍ່ເດ້. ເອົ້າ ມັນບໍ່ໃຫຍ່ບໍ່ຊະ? ມັນຄືໂຕມັນນ້ອຍໆ. ເບິ່ງຊ່ວງຊິພັນໃຫຍ່ຢູ່ ແມ່ມັນກໍໃຫຍ່ຢູ່. ເອົ້າ ຄືອອກດັງ? ມັນຮ້ອນ. ເຫຼືອຢູ່ຫ້າໂຕຕິ? ເຈົ້າບໍ່ຫາເອົາຜ້າມາໃຫ້ຫ້ອງໃຫ້ມັນ? ແມ່ ນ້ອງບໍ່ໄດ້ຫາ ຢ້ານສອງໂຕ ສາມໂຕ ໂຕຜູ້ເນາະ. ແມ່ນ. ສອງໂຕ ໂຕເມຍ ນີ້ກໍໂຕຜູ້ນີ້ງາມ. ນັ້ນເດ້ ອັນນີ້ກໍງາມ ສີຄັກພີ່ນ້ອງ. ງາມ ງາມ ງາມເນາະ. ງາມເນາະ. ເອົາຜ້າເດີມາໃຫ້ມັນເດີບັດນີ້. ຫາກຮ້ອນອັນນີ້ກໍຄືວ່າແຫຼະ ມັນຫາໝຸ່ນຫາຊົນ ແບບນີ້ມັນມັກແບບນີ້ແຫຼະ. ມັນເຢັນເນາະ. ໂດຍ ມັນຮ້ອນເດ້. ຄັນວ່າຍາມໜາວເຮົາຊິໃສ່ຜ້າໃຫ້. ແຕ່ອັນນີ້ມັນຍາມຮ້ອນເດ້. ກະລຸຍຢູ່ ຫາກໂຕຍາວຢູ່ເບິ່ງ. ຍາວໃຫຍ່ເນາະ. ເພາະວ່າ ໂຕທີ່ຕາຍນັ້ນໃຫຍ່ ໃຫຍ່ກວ່ານີ້ອີກ. ໂດຍ. ອໍ ໂອເຄ ໂອເຄ ເອົາ ໃຫ້ເພິ່ນນອນຊະຊັ້ນເນາະ. ນຶກວ່າຊຸມອີ່ຫຍັງຊະດອກ ຊຸມໝານ້ອຍລາວໄດ້ລູກ ພີ່ນ້ອງເອີຍ ແມ່ມັນໄດ້ລູກ ທີ່ບໍ່ຕູນທ້ວງມື້ນັ້ນນະ. ເອົາເນາະ ກິນເຂົ້າແລງກັນຍັງມື້ນີ້? ກິນກັບຂຽດ. ກິນກັບຂຽດ ໃຜໄປຫານະ? ແມ່ສອນ. ນີ້ເດ້ ແມ່ມັນນີ້ນະ ແມ່ມັນໃຫຍ່ໜຶ່ງ ແມ່ນລະວະ? ໂດຍ. ໄດ້ລູກແຫຼະມື້ນັ້ນ ແຕ່ຢ້ານມັນຄືມາເຊົາກຸງມີເນາະ. ເອົາ ເປທຸກຕະຕໍ່ປະ ອາ ກັນໂຕຊາວິເຮົາ ແຕ່ປູລະບາຣັກ ປູລະກ່ອນນັ້ນເນາະ. ວ່າແນວໃດກໍ ວ່ານົມໝາເຮົາຄືໃຫຍ່ຈັກອີ່ຫຍັງ. ອໍ ເອົ້າ ມັນກະແນວມັນໝາແມ່ລູກອ່ອນເນາະ ໂຕກະ. ໂດຍ. ກະແນວມັນແຫຼະເບາະ. ມາ ມາ ມານັ່ງໂອ້ລົມກ່ອນຈັກໜ້ອຍໜຶ່ງ ຖາມຂ່າວເພິ່ນກ່ອນພີ່ນ້ອງເອີຍ. ພໍດີທາງນ້ອງເພິ່ນໄປມື້ເຊົ້ານີ້ກໍໄດ້ເນາະ. ໂດຍ. ບໍ່ຮູ້ວ່າເປັນແນວໃດແດ່ເນາະ ໄດ້ຢູ່ບໍ່ ຫຼືວ່າຈັ່ງໃດ? ໂອເຄ ຖາມເບິ່ງກ່ອນພີ່ນ້ອງເອີຍ. ອັນວ່າໄປມື້ເຊົ້ານີ້ເພິ່ນວ່າແນວໃດລະ? ໄປຢູ່ເມືອງນັ້ນບໍ່ອ້າຍ? ແມ່ນ ໄປເມືອງທີ່ເຈົ້າໄປເຮັດອັນນັ້ນນະ. ຍັງຢາກຖາມກາຈຳບ້ານ ລາວຢາກໄດ້ເຫັນ ແບບວ່າບ້ານເດ້ ກາຈຳຜູ້ບ້ານນັ້ນແຫຼະ ຈຳກາຜູ້ບ້ານບໍ່ ແມ່ນບໍ່? ແລ້ວຄືແບບວ່າວັນເດືອນປີເກີດຂອງເອື້ອຍ ແບບວ່າລາວຢາກເຫັນວ່າໃບສະໜຸກຄົວຂອງເອື້ອຍໄດ້ເຫັນ ເພາະວ່າລາວຍ້າຍ ແບບວ່າລາວຍ້າຍເຮືອນແລ້ວເນາະ ລາວເອົາຜົວແລ້ວ. ລາວຢາກເບິ່ງໃບສະໜຸກຄົວສອງຄົນເອື້ອຍນະ. ລາວຈຶ່ງເຮັດໄດ້ລະບໍ່? ໂດຍ. ຂໍອະນຸຍາດຕັ້ງກ້ອງເບິ່ງ. ເອົາ ມາ ບາດນີ້ ເພິ່ນ ທີແລກນະເພິ່ນອັນນັ້ນບໍ່? ອັນທີແລກນະເພິ່ນໄປຮອດແລ້ວເພິ່ນຖາມຫາອັນນີ້ ໃບສຳມະໂນຄົວ. ໂດຍ. ແຕ່ໂຕເກົ່າຂອງເຈົ້ານັ້ນ ໃບຫຍັງກໍບໍ່ໄດ້ມີບໍ່ຊັ້ນໃນເຮືອນ? ບໍ່ມີເລີຍ. ມີແຕ່ໃບທີ່ໄປໂຮງໝໍ ແບບວ່າໃບຈຳກາຜູ້ບ້ານນະ ໄດ້ແຕ່ໂຕນັ້ນ. ແຕ່ວ່າໃບຢ່າງອື່ນບໍ່ມີເລີຍ. ແລ້ວບັດນີ້ລະເຈົ້າຊິເຮັດແນວໃດບາດນີ້? ຊິໄປເອົາໃບສຳມະໂນຄົວຂອງເອື້ອຍເຈົ້າບໍ່? ນ້ອງໄປຖ່າຍແລ້ວເມື່ອກີ້ນີ້. ຖ່າຍແລ້ວ? ໂດຍ. ຖ່າຍມາແລ້ວ? ໂດຍ. ເພິ່ນຖ່າຍເອົາກໍໄດ້ແມ່ນບໍ່? ໂດຍ ຖ່າຍເອົາກໍໄດ້ລະເວົ້າ. ໄຄຢູ່ຊະເນາະ ກໍມີແຕ່ວ່າໄລ່ຊຸດນັ້ນລະແມ່ນເພິ່ນຊິເບິ່ງຢູ່ໃນຫັ້ນ ແລ້ວເພິ່ນຊິອອກໃຫ້ເຈົ້າບໍ່ບາດນີ້? ໂດຍ. ໃບສຳມະໂນຄົວຫັ້ນໃດ? ໂດຍ. ແບບວ່າລາວຢາກເບິ່ງວ່າກາ ແບບວ່າຈຳກາຜູ້ບ້ານນີ້ ແບບວ່າເຈຍໂຕນ້ອງ ແບບວ່າເວລາໄປໂຮງໝໍຫຍັງເຫັນເຈຍໂຕນັ້ນ ແຕ່ບໍ່ແມ່ນໃບສຳມະໂນຄົວ. ລາວໃຫ້ນ້ອງເອົາໄປນຳມື້ອື່ນ. ວ່າແບບວ່າເບິ່ງໃນນັ້ນສຳບາຍເນາະ ວ່າເຮົາຢູ່ບ້ານໃດເດ້ເຫັນ ຢູ່ບ້ານໃດລະເມືອງໃດ ຢູ່ຂຶ້ນກັບບ້ານໃດແດ່. ໂດຍ. ອັນນັ້ນສຳບາຍລະເວົ້າ. ມີແຕ່ວ່າບືນນີ້ຊິໄດ້ໄປຢູ່ບໍ່ຊະ? ໂດຍ ໄປອີກ. ຕ້ອງໄປໃໝ່. ໂດຍ. ນັດເພິ່ນບໍ່? ໂດຍ. ໃຜພາໄປ? ຂອງມີ? ກົງມີ ແລ້ວກະອ້າຍບຸນຄົງ. ພໍ່ນ້ອງໄຊນັ້ນບໍ່? ໂດຍ. ລາວເຄີຍເຮັດບໍ່? ລາວກະໄປເຮັດຄືກັນມື້ນີ້ ລາວເວົ້າຊິເອົາເຂົ້າຫຼານລາວ ລາວເວົ້າ. ອໍ ຊິເອົາຫຼານເຂົ້າ. ໂດຍ. ອັນທີ່ວ່ານ້ອງໄວເພິ່ນນັ້ນບໍ່? ໂດຍ. ອັນນັ້ນພີ່ນ້ອງເອີຍ ຮູ້ແລ້ວ. ອໍ ທາງບ່າວບຸນຄົງລາວກໍຊິເອົາຫຼານລາວເຂົ້າ ກໍໄດ້ຊວນເຈົ້າໄປ. ໂດຍ. ຂອງລາວໄດ້ບໍ່ ຂອງລາວ? ຍັງ. ຍັງຄືກັນ. ແລະລາວກໍແບບວ່າ ຕ້ອງເອົາໃບສຳມະໂນຄົວໂຕນັ້ນເອົາມາຢູ່ນີ້ກ່ອນ. ສຳມະໂນຄົວຂອງໃຜນະ? ຂອງຫຼານລາວຢູ່ບ້ານນັ້ນເດ. ອໍ ປຸ ໂດຍ. ເຂົາຕ້ອງຍົກຍ້າຍຈາກພຸ້ນມາເຂົ້າຢູ່ພີ້ບໍ່? ໂດຍ ແຕ່ບໍ່ມີແບບວ່າໃບທີ່ຍົກຍ້າຍນັ້ນ ເອົາແຕ່ໃບສຳມະໂນຄົວ. ອໍ ກໍເລີຍອັນ ລໍກັນບັດນີ້ເນາະ. ໂດຍ. ລໍຄືກັນ ລາວກໍໄດ້ ແບບວ່າຢາກຖາມວ່າເປັນນາຍບ້ານເດເຫັນ. ຢາກຕ້ອງຖາມຈາກນາຍບ້ານອີ່ຫຍັງ ລາວເວົ້າຂໍແບບນັ້ນເຫັນ ແບບວ່າຄົນນັ້ນຢູ່ພຸ້ນຕ້ອງແບບວ່າຂໍຄວາມຄິດເຫັນບໍ ແນວນັ້ນບໍ ແມ່ນບໍ? ບໍ່ແມ່ນຕິເນາະ. ຊິເວົ້າງ່າຍໆກະ ໂອ້ຍ ປ່ຽນອັນຂຽນພີ່ນ້ອງ ແຕ່ລໍມີແຕ່ຄຳວ່າຊິໂອນມາຄືນ້ອງໄວນີ້ ມາແຕ່ຫຼວງພະບາງ ມາແຕ່ບ້ານນັ້ນ ເມືອງນັ້ນ ແຂວງນັ້ນ. ໂດຍ. ເພິ່ນຕ້ອງມີໃບໂອນ. ໂດຍ. ຄືວ່າຈະມາຂຶ້ນຢູ່ພີ້ ກໍແມ່ນທາງນັ້ນ ທາງນາຍບ້ານຢູ່ພຸ້ນນັ້ນເຊັນຍິນຍອມອອກໃຫ້. ໂດຍ. ແມ່ນບໍ່? ໂດຍ ປະມານນັ້ນບໍ່? ແບບນັ້ນແຫຼະ. ແບບວ່າໃບຍົກຍ້າຍນະພີ່ນ້ອງ. ໂດຍ. ໂອນ ສົມມຸດວ່າເຮົາອອກມາແຕ່ພຸ້ນ ປະທັບຕາປຶບໆ ເຮົາກໍມາເຂົ້າຢູ່ພີ້ບາດນີ້. ໂດຍ. ແມ່ນບໍ່? ມາຂຶ້ນຢູ່ພີ້ເນາະ. ໂດຍ. ຄືນ້ອງໄວຈັ່ງຊີ້ນະພີ່ນ້ອງເອີຍ ຫຼານຂອງນ້ອງລາວຫັ້ນແຫຼະ. ເພາະວ່າມັນກໍຕ້ອງມີນາຍບ້ານເຊັນ. ແບບວ່າລາວກໍແບບວ່າເຈີແບບວ່າພໍ່ກັບແມ່ກໍເສຍເນາະ. ລາວກໍຍັງໂຊກດີ ແບບວ່າຍັງມີອ້າຍບຸນຄົງເນາະ. ໂດຍ. ແບບວ່າຮັບລ້ຽງລາວ. ແມ່ນ. ເຮັດໃດໆ ສະຫຼານເນາະ ແຕ່ລູກໂຕນ ພີ່ນ້ອງເອີຍ ນ້ອງໄວນີ້ກໍໄດ້ ກໍ ຄືວ່າຍັງທຸກ ແຕ່ວ່າຍັງໂຊກດີເນາະ ທີ່ມີແບບວ່ານ້າບ່າວໃຈດີ ແລ້ວກໍນ້າສາວ. ເພາະວ່າອັນວ່າພໍ່ຂອງນ້ອງກໍບໍ່ໄດ້ອັນນັ້ນນະ ພີ່ນ້ອງເອີຍ ພໍ່ຂອງນ້ອງໄວກໍໄດ້ ຊິວ່າຈັ່ງໃດ. ເອົ້າ ດຽວຈັ່ງວ່າກັນອີກເທື່ອໜຶ່ງ. ມາ ວົນມາພູດຄຸຍເລື່ອງນ້ຳກ່ອນ ວ່າໄດ້ໆ ທາງອັນບ່າວຊຽງ ລາວໃຫ້ລົມທາງພໍ່ກ່ອນ ນ້ອງວ່າໃຫ້ອ້າຍລົມເລີຍກໍໄດ້ ແບບວ່າອ້າຍນັ້ນສຳບາຍ ເວລາຖາມອີ່ຫຍັງ ເປັນຜູ້ທີ່ເຮັດນ້ຳປະປານີ້ ເຫັນວ່າລາຄາເທົ່າໃດເທົ່າໃດ ເຫັນ ແລ້ວໃຫ້ອ້າຍເວົ້າເອງແບບນັ້ນ ແລ້ວແບບວ່າເລື່ອງລາຄາຫຍັງອ້າຍກໍສຳບາຍແລ້ວ ເວົ້ານຳລາຄານັ້ນເທົ່າໃດເທົ່າໃດກໍເວົ້ານຳພໍ່ເລີຍ ເຫັນ ເວົ້ານຳພໍ່ແລ້ວກໍສຳບາຍແບບນັ້ນ. ໃຫ້ນ້ອງກໍຄືເກົ່ານະ ນ້ອງຍັງບໍ່ໄດ້ເວົ້າອີ່ຫຍັງກັບຜູ້ນ້ຳປະປາເດ້ ນ້ອງບໍ່ຮູ້ເດ້ ເຫັນບໍ່? ວ່າລາຄາມັນສ່ຳໃດສ່ຳໃດ. ມື້ວານນີ້ລາວເວົ້າ 5 ລ້ານ ແຕ່ແບບວ່າຄ່າທໍ່ນ້ຳອີ່ຫຍັງບໍ່ໄລ່ບໍ່ ຊິຖາມແບບນັ້ນເຫັນ ຫຼືວ່າທາງທໍ່ນ້ຳ ຫຼືວ່າອີ່ຫຍັງນຳ ມັນຂຶ້ນກັບ 5 ລ້ານນັ້ນ ທໍ່ນ້ຳນັ້ນເນາະ. ຊິເວົ້າງ່າຍໆ ອັນນ້ຳໂຕນີ້ນີ້ ແມ່ນບໍ່ໄດ້ຕໍ່ແລ້ວແມ່ນບໍ່? ໂດຍ ນ້ອງວ່າຊິຕໍ່ນ້ຳປະປາອີກ ນ້ອງບໍ່ຕໍ່ແລ້ວ. ນ້ຳ ຕອນເພິ່ນຊິເອົານ້ຳປະປາ ເຈົ້າຊິເອົານ້ຳປະປານີ້. ໂດຍ. ຖ້າວ່າສົມມຸດວ່າຕໍ່ນ້ຳປະປານີ້ ເພິ່ນເວົ້າວ່າ 5 ລ້ານ. ໂດຍ ລາວເວົ້າ 5 ລ້ານ. 5 ລ້ານນີ້ກໍຄືຂອງເພິ່ນທຸກຢ່າງເລີຍບໍ່ ຫຼືວ່າແນວໃດ? ອັນນັ້ນນ້ອງຍັງບໍ່ ແບບວ່ານ້ອງຍັງບໍ່ໄດ້ລົມໝົດເດ້. ຄາໃຈຢູ່ຕົງນີ້. ໂດຍ ແບບວ່າໃຫ້ບ່າວຊຽງຖາມໃຫ້ແລ້ວກ່ອນ ບ່າວອັນນັ້ນເຮັດ ຜູ້ທີ່ເຈົ້າຂອງນ້ຳປະປາວ່າ ທໍ່ນ້ຳອີ່ຫຍັງນັ້ນຂຶ້ນກັບ 5 ລ້ານນັ້ນໝົດເລີຍບໍ່ ຫຼືວ່າຍັງໄລ່ຕ່າງຫາກອີກ? ໂຍ ຄຳວ່າຢູ່ໃນ 5 ລ້ານແລ້ວ ມັນກໍວ່າຢາກທຸກຢ່າງຢູ່ນຳເພິ່ນຫັ້ນແຫຼະເຮີ້ຍ. ໂດຍ. ທັງທໍ່ ທັງນີ້ນູ້ນນີ້ນັ້ນນະ ເຮົາບໍ່ໄດ້ມີຫຍັງ ມີແຕ່ວ່າເພິ່ນຕໍ່ແລ້ວ ພ້ອມໃຊ້ງານ ເຮົາກໍພ້ອມຈ່າຍເງິນ. ຈົບ. ໂດຍ ແບບນັ້ນເນາະ. ອັນນີ້ກໍແບບວ່າບ່າວຊຽງວ່າ ຢ້ານລາວໄລ່ແບບຄ່າທໍ່ນ້ຳອີ່ຫຍັງແບບນັ້ນເຫັນ ໄລ່ຕ່າງຫາກອີກເດ້. ອັນນັ້ນນ້ອງຢາກໃຫ້ລາວລົມກັນເອງເນາະ. ຕ້ອງຖາມໃຫ້ມັນຊັດເຈນ. ໂດຍ. ຊິໄດ້ຮູ້ຄຳຕອບເນາະ. ໂດຍ. ຖ້າສົມມຸດວ່າຢູ່ໃນພາຍໃນ 5 ລ້ານກີບນັ້ນ ຂອງເຂົາເບິດທຸກຢ່າງ ເຮົາມີແຕ່ຈ່າຍເງິນແຄ່ນັ້ນເນາະ. ໂດຍ. ຖ້າວ່າສົມມຸດວ່າ 5 ລ້ານແລ້ວ ທໍ່ເຮົາໄປຊື້ເອງ ອີ່ຫຍັງກໍເຮົາໄປຊື້ເອງ ມັນກໍອັນນັ້ນເດ້ເນາະ ມັນກໍຊິແພງໄປອີກເດ້ພີ່ນ້ອງເອີຍ. ເພາະວ່າມັນ ຊິເວົ້າງ່າຍໆ ຄຳວ່າ 5 ລ້ານນະ ມີແຕ່ຄ່າແຮງເພິ່ນຊື່ໆເດ້ຊະເນາະ. ໂດຍ. ຄຳວ່າຂາດຢູ່ໃນຫັ້ນ 5 ລ້ານ ແຫຼະ ຂອງເພິ່ນເບິດທຸກຢ່າງ ເຮົາຈ່າຍເງິນຊື່ໆ. ໂດຍ. ເນາະ ໂອເຄ ຄັນແບບນັ້ນກໍໂອເຄພີ່ນ້ອງເອີຍ ເພາະວ່າທາງບ່າວຕູນກໍຍັງບໍ່ເຄີຍຈ້າງຈັກເທື່ອ ບໍ່ເຄີຍຈ້າງເພິ່ນເອົານ້ຳປະປາເຂົ້າຈັກເທື່ອ. ໂດຍ. ບໍ່ຮູ້ວ່າເທົ່າໃດເນາະ ສ່ວນຫຼາຍກໍມີແຕ່ທາງບ່າວຊຽງ ທີ່ເພິ່ນມີງົບຈາກຜູ້ໃຫຍ່ ແລະ ນຳນ້ຳປະປາເຂົ້າໃສ່ເຮືອນໄວ້ໃຫ້ໃຊ້ຫັ້ນນະພີ່ນ້ອງ. ໂດຍ. ລາວວ່າໄດ້ສະ ແຕ່ລະເທື່ອທີ່ເພິ່ນເຄີຍເອົາເຂົ້າໃຫ້ແຕ່ລະເກັດນ້ຳ. ນ້ອງກໍບໍ່ໄດ້ຖາມລາວ. ລາວບອກໃຫ້ເຈົ້າຖາມຊິບໍ່? ໂດຍ ລາວໃຫ້ນ້ອງເປັນຜູ້ຖາມວ່າພໍ່ເພິ່ນເຫັນ ອັນທີ່ເພິ່ນມາຫັ້ນບໍ່? ແບບວ່າຜູ້ທີ່ຊ່ອຍນ້ອງ. ອໍ ແລ້ວນ້ອງຊິເວົ້າແນວໃດ? ນ້ອງບໍ່ໄດ້ເວົ້າ ແບບວ່າເວົ້າຂຶ້ນວ່າ ລາວກໍໃຫ້ຖາມຢູ່ເຫັນ ແລ້ວຖາມວ່າລາຄານັ້ນທັງໝົດນັ້ນເທົ່າໃດ ແບບນັ້ນເຫັນ. ເຈົ້າ. ເຮົາຈຶ່ງລົມກັນວ່າເທົ່າໃດເທົ່າໃດ ຈຶ່ງບອກລາວວ່າລາວລະຊິໂອນເງິນມາ. ແນວນັ້ນ ແຕ່ນ້ອງກໍບໍ່ຮູ້ວ່າລາຄານ້ຳມັນຊິ 5 ລ້ານ ແບບວ່າ 5 ລ້ານນັ້ນ ນ້ອງກໍບອກແລ້ວລາວມື້ວານ ເຫັນແຕ່ເບົາສຽງວ່າຍັງທໍ່ນ້ຳອີ່ຫຍັງອີກເດ້. ແບບວ່າຢ້ານລາວໄລ່ຕ່າງຫາກ ລາວກໍບໍ່ຮູ້ຄືກັນ. ອັນນັ້ນນ້ອງໃຫ້ຖາມເຈົ້າຂອງນ້ຳປະປາກ່ອນ. ນ້ອງຈຶ່ງໄດ້ລົມກັບລາວ. ອໍ ສະບາຍເນາະ. ຊິເວົ້າງ່າຍໆນີ້ ອັນງົບທີ່ວ່າຈະເອົານ້ຳປະປາເຂົ້ານີ້ ຍັງ ທາງພໍ່ເພິ່ນຍັງບໍ່ທັນຝາກມາຊັ້ນບໍ່ ຫຼືວ່າແນວໃດ? ຢ້ານຍັງບໍ? ອໍ ແລ້ວບັດນີ້ລະ ທາງພໍ່ເພິ່ນໄດ້ລົມກັບເຈົ້ານຳ? ໂດຍ. ເອົາ ກໍມີແຕ່ວ່າຖາມອີກຄັ້ງໜຶ່ງເທົ່ານັ້ນແຫຼະ. ໂດຍ. ຖາມອີກຄັ້ງໜຶ່ງວ່າມັນທຸກຢ່າງຢູ່ໃນ 5 ລ້ານຫັ້ນບໍ່ ຫຼືວ່າທໍ່ມັນຫຍັງເຮົາຊື້ເອງ ລົມເບິ່ງອີກຄັ້ງໜຶ່ງ. ຖ້າເບົາສຽງມາຊິໃຫ້ລາວໂທຖາມຫັ້ນ. ໂທຖາມເພາະຜູ້ທີ່ເຮັດນ້ຳປະປາ ຜູ້ເພິ່ນຈະເອົາເຂົ້າ ຜູ້ເພິ່ນຊິແລ່ນນ້ຳປະປາ. ໂດຍ. ກຳໄລນ້ຳປະປາມັນກໍສະບາຍແລ້ວພີ່ນ້ອງເອີຍ. ໂດຍ. ກໍໄດ້ໃຊ້ໄດ້ສອຍ. ອັນນັ້ນເນາະ ນ້ອງຈຶ່ງໂດຍ ລົມກັບລາວໄດ້ເນາະ. ລົມກໍຄືເກົ່າແຫຼະ ນ້ຳປະປາຫຍັງ ຜູ້ທີ່ເຮັດນ້ຳປະປາບໍ່ໄດ້ລົມກັນ ວ່າຊິລົມມື້ວານນີ້ ຜູ້ກັບເຮັດນ້ຳປະປາກັບແມ່ຕັງຈິງ ເຂົາສອງຄົນ ນ້ອງກໍວ່າຊິຕັດສິນໃຈຊິເອົານຳໃດ ລືມເລີຍ ເຂົາສອງຄົນນີ້ຄັນຖຽງກັນນະ. ນ້ອງກໍເລີຍວ່າ ໄປເຈົ້າສອງຄົນໄປຖຽງຢູ່ນ້ຳນຳໝູ່ ນ້ອງບໍ່ຢາກຖາມອີ່ຫຍັງນັ້ນກໍລືມເລີຍ ມີແຕ່ຫົວເຂົາສອງຄົນ. ເພິ່ນຖຽງກັນຫຍັງນະ? ຖຽງວ່າ ເອົານ້ຳປະປານີ້ແຫຼະສະບາຍເນາະ ເອົານ້ຳຫ້ວຍນະມັນຍາກເນາະ ເວລານ້ຳມັນແຫ້ງແລ້ວມັນກໍຂາດທໍ່ເນາະ ຈັກຊິເອົາແບບໃດ ຈັກແບບໃດ ແລ້ວນ້ອງກໍລືມຄືກັນ ກໍພາກັນຖຽງກັນ. ຈັກແບບໃດແບບໃດ. ຊິເວົ້າງ່າຍໆກໍຄືທາງແມ່ນ້ອງຕັງຈິງນີ້ແນະນຳຄຳວ່າ ນັ້ນລະ ໃຫ້ຕໍ່ນ້ຳປະປານີ້ໃຊ້. ໂດຍ ລາວ ຖ້າວ່າໄປຕໍ່ນ້ຳທຳມະຊາດ ນ້ຳຫ້ວຍນ້ຳຮ່ອງທີ່ມັນໄຫຼຢູ່ຕະຫຼອດນີ້ ຢ້ານບັດຍາມມັນແຫ້ງໄດ໋ ຢ້ານບໍ່ໄດ້ໃຊ້ນ້ຳ. ໂດຍ. ຢ້ານທໍ່ມັນແຕກ. ທໍ່ມັນແຕກ ໜຶ່ງມາທໍ່ມັນແຕກ ສອງກໍຍາມເວລານ້ຳມັນແລ້ງແລ້ວ ຢ້ານມັນບໍ່ຄືນເຫັນ. ເພາະລາວກໍໃຈດີຄືກັນ ລາວເວົ້າວ່າ ຖ້າເວລາທໍ່ແຕກ ຫຼືອີ່ຫຍັງນັ້ນກໍເຂົ້ານ້ຳປະປາອີກກໍໄດ້ ລາວເວົ້າ. ພໍຊິຊ່ອຍຢູ່ດອກ ແຕ່ແບບວ່າຢ້ານລາວເສຍເງິນຕັ້ງແບບວ່າຊອງນ້ຳເຫັນ. ລາວກໍເສຍເງິນຫຼາຍແລ້ວ ສ່ຳນີ້ລາວກໍຊ່ອຍນ້ອງຫຼາຍແລ້ວ. ໂດຍ. ໂດຍ ໃຫ້ແບບວ່າໃຊ້ນ້ຳປະປານີ້ໃຫ້ມັນຈົບເທື່ອດຽວເຫັນ. ເວົ້າງ່າຍໆກໍຊິບໍ່ຕ້ອງເສຍຫຼາຍ ສອງເທື່ອ ຫຼາຍຄັ້ງຫຼາຍຄາວເນາະ. ໂດຍ. ກໍຄືແບບວ່າບາດດຽວມັນຈົບເລີຍ ເຮົາເສຍເງິນຄັ້ງດຽວໃຫ້ຈົບເລີຍ. ໂດຍ. ມັນຈັ່ງບໍ່ຕ້ອງເສຍຫຼາຍກິດຫຼາຍກີ້ເນາະ. ດີແລ້ວ ນ້ຳປະປາກໍໄດ້ເນາະ. ໂດຍ. ໄດ້ນ້ຳປະປາໃຊ້ກໍສະດວກສະບາຍພີ່ນ້ອງ. ໂດຍ. ຄືວ່າຫັ້ນແຫຼະ ໄຫຼຕະຫຼອດນະ ແຕ່ວ່າກໍຕ້ອງສຳຮອງໄວ້ຫັ້ນແຫຼະ ມັນກໍບາງເທື່ອມີກະຖັງເດີ. ໂດຍ. ຖ້າບໍ່ຊັ້ນກໍໄດ້ ຖັງເກັບນ້ຳ ຖັງໃສ່ນ້ຳຫັ້ນແຫຼະໄວ້. ໂດຍ. ບາງເທື່ອນ້ຳບໍ່ໄຫຼເດ້. ໂດຍ. ທໍ່ມັນແຕກໂນ່ນນີ້ນັ້ນພັດເຍາະ ພໍແຮງແລ້ວເຈົ້າເນາະ. ແຕ່ກໍຍັງດີ ແຕ່ວ່າມັນຍັງໃກ້ກັບຂອງນ້ອງຂອງມີນີ້. ໂດຍ. ຖ້າວ່າສົມມຸດວ່ານ້ຳປະປາເກີດມີບັນຫາຂຶ້ນມາບໍ່ ທໍ່ແຕກບໍ່ ໂນ່ນນັ້ນ ກໍຍັງພໍໄດ້ແວະໄປໃຊ້ໂຕນັ້ນຖ້າຈັ່ງຊີ້ນະພີ່ນ້ອງ. ທຳມະຊາດຫັ້ນເນາະ ນ້ຳທີ່ໄຫຼຕະຫຼອດນັ້ນແຫຼະ. ເອົາ ກໍຈັ່ງໃດກໍມີແຕ່ວ່າໂອ້ລົມກັນເບິ່ງອີກເທື່ອໜຶ່ງເນາະ. ໂດຍ. ໂອ້ລົມກັນອີກເທື່ອໜຶ່ງ. ເປັນໃດ ຄິດໄດ້ມີໂຊກໂດນທັບອີກບໍ່ ມື້ນີ້ວະ? ບ່າວຍາວ. ໂດຍ. ຜູ້ໃຫຍ່ໃຈດີລາວຊ່ອຍນ້ອງ 650,000. 650,000. ໂດຍ ນ້ອງກໍດີໃຈແຮງ ແບບວ່າທາງຜູ້ໃຫຍ່ລາວ ຜູ້ໃຫຍ່ຫຼາຍຄົນລາວມາຊ່ອຍນ້ອງ ເຫັນນ້ອງດີໃຈແຮງໆ. ໂດຍ. ໃນຊີວິດບໍ່ເຄີຍໄດ້ແບບນີ້. ໂດຍ. ບໍ່ເຄີຍ ແລ້ວກໍບໍ່ຄິດບໍ່ຝັນເນາະນ້ອງເນາະ. ໂດຍ. ວ່າຈະມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ. ໂດຍ. ກະດ້ວຍຄວາມທີ່ແບບເຮົາກະຕື້ນຕັນໃຈເນາະ. ໂດຍ. ເພາະວ່າໜຶ່ງມາກໍຄືເວົ້າຫັ້ນແຫຼະພີ່ນ້ອງ ຍາດກໍບໍ່ແມ່ນ. ໂດຍ. ອ້າຍເອື້ອຍນ້ອງກໍບໍ່ແມ່ນພີ່ນ້ອງເອີຍ. ໂດຍ. ແຕ່ເພິ່ນກໍຍັງຍື່ນມືເຂົ້າມາຊ່ອຍຫັ້ນນະ. ຍ້ອນດ້ວຍຄວາມທີ່ເພິ່ນດຸໂຕນພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ກໍມີແຕ່ວ່າພີ່ນ້ອງເພິ່ນກໍເຊຍ ກໍຢາກໃຫ້ທາງນ້ອງດອກແຄວ່າຊັ້ນ ຢາກໃຫ້ໄດ້ຫ້ອງນ້ຳ ພໍໄດ້ໃຊ້ໄດ້ສອຍ ມັນຈັ່ງສະດວກສະບາຍນະ ພີ່ນ້ອງ. ກໍຟັງເບິ່ງເນາະ ຖ້າຫາກວ່າບຸນວາສະໜາຮອດຈອດເຖິງກັບຜູ້ໃຫຍ່ເພິ່ນ ກະແມ່ນໄດ້ຮັບການຊ່ວຍເຫຼືອຄືເຈົ້າເຫັນນັ້ນແຫຼະຫຼ້າເອີຍ. ໂດຍ ເພາະວ່າມັນທັງນີ້ແລະທັງນັ້ນກະຂຶ້ນຢູ່ກັບຜູ້ໃຫຍ່ ຜູ້ເພິ່ນຈະຊ່ອຍ ຜູ້ເພິ່ນຈະຊ່ອຍໃນດ້ານໃດແບບໃດ. ໂດຍ ອັນນີ້ຂຶ້ນຢູ່ກັບເພິ່ນ. ເພາະສະນັ້ນແລ້ວລະກະບໍ່ວ່າກັນພີ່ນ້ອງເນາະ ທາງບ່າວຕຸນລະກະສຸດແຫຼະ ສຸດຢາກໃຫ້ໄດ້ ເພາະວ່າເຫັນແລ້ວກະຄືເວົ້າແຫຼະ ແຕ່ດຸໂຕນພີ່ນ້ອງເອີຍ ນຳກະແນ່ນອນແຫຼະ ຫ້ອງນ້ຳນີ້ກະສຳຄັນ ເພາະວ່າຍາມເຈັບເປັນປວດທ້ອງປວດຫຍັງຫັ້ນນະ ເອົາ ເວົ້າງ່າຍໆ ກາງຄືນເນາະ. ໂດຍ ມັນທໍລະມານເດ້ພີ່ນ້ອງ ຈັກຊິໄປຊິໃດ. ອັນນີ້ຍັງດີແຕ່ວ່າຫ້ອງນ້ຳເຮືອນນ້ອງກອງມີນີ້. ໂດຍ ໄດ້ໄປໃຊ້ງານຈັກເທື່ອແຫຼະ? ສອງເທື່ອ. ສອງເທື່ອ. ໂດຍ ເປັນແນວໃດ ຄັກຢູ່ບໍ່? ຄັກ. ເພາະວ່າມັນກໍສະດວກສະບາຍນະພີ່ນ້ອງ ຍາມກາງເວັນກໍເຈັບປວດທ້ອງ ເຈັບທ້ອງກໍເຮົາບໍ່ຕ້ອງແລ່ນໄປປ່າ ລິບເຂົ້າຫ້ອງນ້ຳນະ ສະບາຍໂລດເນາະ. ກໍມີໄດ້ໃຫ້ນ້ອງເພິ່ນນີ້ກໍສາທຸແລ້ວພີ່ນ້ອງເອີຍ. ນີ້ແຫຼະ ຢູ່ຂ້າງໆບ່າວຕູນນີ້ ຖ້າສົມມຸດວ່າເຮັດກະຫ້ອງນ້ຳເນາະ ໄດ້ກໍຕັດຕົ້ນກົກກະຖິນອອກ ກົກໝາກມ່ວງພີ່ນ້ອງເອີຍ. ແຕ່ວ່າໃຫ້ຕາຍມັນບໍ່ຕາຍດອກ ຈັກໜ້ອຍກໍປົງໃໝ່ນີ້ນະ ໄຟມັນລວກ ປົງໃໝ່ແລ້ວ ປົງແລ້ວເນາະ. ໂດຍ ແລ້ວຈະຄ່ອຍແຕ່ງ ຕັດກິ່ງຕັດຫຍັງມັນອອກຫັ້ນນະ. ໂດຍ ດີແຫຼະ ດີແຫຼະພີ່ນ້ອງເອີຍ. ມີຈຸດດຽວທີ່ຄືໆແດ່ເນາະ ທໍ່ສົ່ງ ທໍ່ນ້ຳເສຍລົງໄປພຸ້ນເລີຍ. ໂດຍ ຄັກຢູ່ເນາະ. ເອົາ ຈັ່ງໃດກໍດີໃຈນຳເດີ ທີ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນເນາະ ພໍໄດ້ເຮັດຕົນເຮັດໂຕໄວ້ ຊື້ເກືອ ປິກ ປິກນົວ ໂດຍ ໄວ້ໃຊ້ໄວ້ສອຍນັ້ນແຫຼະ ຍາມເຈັບຍາມເປັນ ຊື້ຫືດຊື້ຢາ ຄືທີ່ຜ່ານມານັ້ນແຫຼະເນາະ. ໂດຍ ດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ດີໃຈແຮງໆ ເມື່ອກີ້ນີ້ກໍຢາກນ້ຳຕາຢາກໄຫຼໄປ ຍາວເວົ້າ ເອົາ ເປັນຫຍັງ ເອົາ ກໍດີໃຈແຮງເດ້ອ້າຍ. ໂອ້ຍ ພີ່ນ້ອງເອີຍເນາະ ກໍເວົ້າງ່າຍໆ ກັບຄຳວ່ານ້ຳຕາໄຫຼ ກໍແມ່ນນ້ຳຕາແຫ່ງຄວາມພາກພູມໃຈ. ໂດຍ ວ່າຊັ້ນຊະ ພາກພູມໃຈເນາະ ທີ່ແບບວ່າຜູ້ໃຫຍ່ລາວມາຊ່ອຍ ເຫັນ ແບບວ່າບໍ່ຮູ້ຈັກກັນ ແຕ່ລາວຍັງຊ່ອຍເຮົາ. ໂດຍ ໂດຍ ນັ້ນແຫຼະເນາະ ບຸນພີ່ນ້ອງເອີຍ ມີແຕ່ບຸນທັງນັ້ນແຫຼະເນາະ. ເອົາ ໂອເຄ ພີ່ນ້ອງເອີຍ ກະໂອ້ລົມພູດຄຸຍເນາະ ກັບທາງນ້ອງດອກແຄ ຫຼືວ່າທາງນ້ອງລານີ້ເອງ. ໂດຍ ຖາມກ່ຽວກັບເລື່ອງນ້ຳເລື່ອງໃນນີ້ແຫຼະ ແຕ່ວ່າມັນກະ ທາງນ້ອງເພິ່ນກະຍັງຖາມບໍ່ເດັດຂາດວ່າຈະຖາມໃໝ່ອີກວ່າຊັ້ນ. ໂດຍ ວ່າມັນ 5 ລ້ານນີ້ ລວມທັງທໍ່ທັງຫຍັງໄດ້ບໍ່ ຫຼືວ່າເຮົາຊື້ຕ່າງຫາກນີ້ນະ. ຕອນນີ້ແຫຼະທີ່ນ້ອງເພິ່ນຍັງຄາໃຈພີ່ນ້ອງເອີຍເນາະ. ແຕ່ວ່າມັນຢູ່ພາຍໃນ 5 ລ້ານຂອງເຂົາເບິດ ກະໂອເຄເນາະ. ໂດຍ ອົດເອົາ ອົດເອົາ ຈັກໜ້ອຍກໍໄດ້ໃຊ້ແຫຼະ. ຖາມເບິ່ງເດີ ເດີ ບ່າວຊຽງມາເດີ. ໂດຍ ໂອເຄ ພີ່ນ້ອງເອີຍ ກະທາງບ່າວຕູນຂໍລ່ຳລາກ່ອນເນາະ. ຢູ່ດີມີແຮງເດີພີ່ນ້ອງເດີ ຂອບຄຸນ ຂອບຄຸນຫຼາຍໆ ທີ່ຄອຍເປັນກຳລັງໃຈເນາະ ຮັບເບິ່ງຮັບຊົມພີ່ນ້ອງເອີຍເນາະ. ໂດຍ ເປັນກຳລັງໃຈກັບບ່າວຕູນ ແລະ ສົ່ງກຳລັງໃຈກັບທາງນ້ອງດອກແຄໂດຍຕະຫຼອດມາພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ລ່ຳລາແຫຼະ ສະບາຍດີເດີພີ່ນ້ອງເດີເນາະ. ໄປພີ່ນ້ອງເອີຍ ບາດນີ້ເຮັດກິນຫຍັງເດ້ ຍາມແລງໆນີ້ເນາະ ດອກແຄ? ເຮັດຂຽດ ວ່າຊິກິນມື້ວານນີ້ກົບ ແຕ່ວ່າຍັງບໍ່ໄດ້ເຮັດກິນ. ກົບໂຕນັ້ນແມ່ນບໍ່? ໂດຍ ອ້າວ ຕະ ມັນຈ່ອຍແລ້ວບໍ່ລະ? ຈັກ. ໂອເຄ ໂອເຄ ພີ່ນ້ອງເອີຍ ໄປ.